ສະບາຍດີພີ່ນ້ອງທຸກຄົນ. ມື້ນີ້ຫັ້ນວັນພະຫັດ ວັນທີ 27. ຄວາມຈິງເຮົາຕ້ອງກັບທ່າແຂກ ຕັ້ງແຕ່ວັນທີ 26 ມື້ວານນີ້ເນາະ. ຄວາມຈິງຫັ້ນຕ້ອງກັບທ່າແຂກມື້ວານນີ້ ແຕ່ວ່າສາມີຍັງຢາກຢູ່ຕໍ່ ເພິ່ນວ່າຂໍຢູ່ຕໍ່ອີກໄດ້ບໍ່ ເຮົາກໍເລີຍຢູ່ໄດ້ ຢູ່ຕໍ່ໄດ້ອີກສອງມື້ ກໍເລີຍຮອດວັນທີ 28ເນາະ ແທນທີ່ຈະເຊັກເອົາວັນທີ ຄວາມຈິງອັນເກົ່າທີ່ເຮົາ ອັນແພລນເກົ່າເຮົາຫັ້ນນະ ເຮົາເຊັກອິນ ຕ້ອງເຊັກເອົາວັນທີ 26ເນາະ ແຕ່ວ່າສາມີຢາກຢູ່ຕໍ່ ກໍເລີຍໂອເຄ ຢູ່ຕໍ່ໄດ້ອີກສອງມື້ເນາະ. ເຮົາຫັ້ນເປັນຫ່ວງຕົ້ນໄມ້ ເປັນຫ່ວງຕົ້ນໄມ້ ແລ້ວກໍເປັນຫ່ວງລູລູ ເປັນຫ່ວງໃຈເນາະ ຢູ່ບ້ານ ຢ້ານບໍ່ມີຄົນຫາເຂົ້າຫານ້ຳໃຫ້ກິນ. ອັນນີ້ເບ ມື້ນີ້ຫັ້ນມີຫຼາຍເລື່ອງ ມີຫຼາຍເລື່ອງຂະໜາດເນາະ ມາລົມ. ໜຶ່ງເລີຍກໍຄືມີພີ່ນ້ອງຖາມມາວ່າ dentist ທີ່ເຮົາໄປຫັ້ນນະ ຊື່ຫຍັງ ຢູ່ໝ່ອງໃດເນາະ ເຮົາກໍຊິເອົາທີ່ຢູ່ມາຂຶ້ນໃຫ້ ເພື່ອໃຜທີ່ແບບມາປະເທດລາວ ແລ້ວສົນໃຈຢາກໄປເຮັດແຂ້ວ ໄປເຮັດ dental ຫຼືອີ່ຫຍັງຫັ້ນນະ. ແລ້ວກະສອງກໍຄືເລື່ອງສະຖານທູດລາວປະຈຳສະຫະລັດເນາະ ເພິ່ນອອກມາແຈ້ງຂ່າວກ່ຽວກັບການໃຫ້ຄົນໄປສະເໜີໂຕຂໍກັບປະເທດເອງຫັ້ນນະເນາະ. ດຽວເຮົາຈະມາອ່ານລາຍລະອຽດສູ່ກັນຟັງ ແບບຟັງໄປນຳກັນເນາະ. ແລ້ວກະເລື່ອງທີສາມກໍຄືມື້ວານນີ້ ພໍດີເຮົາລົງຄລິບຕອນທີ່ເຮົາໄປນັ່ງຫຼິ້ນຢູ່ swimming pool ເນາະ ແລ້ວກະມີພີ່ນ້ອງຖາມມາວ່າ ສະຖານທີ່ຕອນນີ້ຢູ່ໃສ ຄືມາງາມແທ້ຫັ້ນນະເນາະ. ເຮົາກໍເລີຍຊິເອົາທີ່ຢູ່ຂອງໂຮເທວທີ່ເຮົາພັກເຊົາຢູ່ຕອນນີ້ ມາໃຫ້ເບິ່ງ. ອັນໜຶ່ງເລີຍມື້ວານນີ້ເນາະ ແບບດ່ວນ ແບບ ລ່າສຸດເລີຍເນາະ ກໍຄືມື້ວານນີ້ ທາງສະຖານທູດລາວເພິ່ນໄດ້ແຈ້ງການເລື່ອງຄົນທີ່ຢູ່ປະເທດອາເມລິກາແບບບໍ່ຖືກຕ້ອງຕາມກົດໝາຍ ກໍຄືແບບເອກະສານບໍ່ຄົບຖ້ວນອີ່ຫຍັງຫັ້ນນະເນາະ. ມາອ່ານເບິ່ງວ່າເພິ່ນເວົ້າອີ່ຫຍັງມາແດ່. People in our country illegally can self-deport the easy way, or they can get deported the hard way, and that's not pleasant. The Biden administration exploited the CBP One app to allow more than 1 million aliens to illegally enter the United States. Now my administration is launching the CBP Home app to give people in our country illegally an easy way to leave now and self-deport voluntarily. If they do, they could potentially have the opportunity to return legally at some point in the future. But if they do not avail themselves of this opportunity, then they will be found, they will be deported, and they will never be admitted again to the United States, ever, ever again. You're never coming in. Using the CBP Home app to leave the United States voluntarily is the safest option for illegal aliens and our law enforcement. This also saves the U.S. taxpayer dollars and valuable CBP and ICE resources, and all of those resources are necessary to focus on dangerous criminal aliens, and that's what we're focused on. The CBP Home app is now available free across all mobile app stores, and I encourage those who have violated our laws to use this option today. Do it right and come back into our country. Do it wrong and you'll never be back again. I'm Kristi Noem, the United States Secretary of Homeland Security. Thank you, President Donald J. Trump, for securing our border, for deporting criminal illegal immigrants, and for putting America first. President Trump has a clear message for those that are in our country illegally. Leave now. If you don't, we will find you, and we will deport you. You will never return. For too long, weak politicians left our borders wide open. They flooded our communities with drugs, human trafficking, and violent criminals. They put American lives at risk. Well, those days are over. If you leave now, you may have an opportunity to return and enjoy our freedom and live the American dream. But understand this. Under President Trump, America's borders are closed to lawbreakers. Follow the law, and you'll find opportunity. Break it, and you'll find consequences. The choice is yours. America welcomes those who respect our laws, because a strong nation is a safe nation. ແຈ້ງການ. ສະຖານທູດລາວປະຈຳສະຫະລັດອາເມລິກາເຕືອນພົນລະເມືອງລາວໃຫ້ພ້ອມກັນທົບທວນ ແລະ ພິຈາລະນາເດີນທາງກັບຄືນປະເທດແບບສະໝັກໃຈ, ແບບສະໝັກໃຈເນາະພີ່ນ້ອງ. ຄັນເຮົາໄປສະເໜີໂຕໄປຂໍກັບຫັ້ນນະ, ເຮົາຈະຢູ່ໃນກຸ່ມຂອງຜູ້ສະໝັກໃຈ. ກັບຄືນປະເທດລາວສະໝັກໃຈໂດຍທັນທີ ເພື່ອຫຼີກລ່ຽງການຖືກຈັບກຸມ, ຄຸມຂັງ ແລະ ຂຶ້ນບັນຊີເນລະເທດອອກປະເທດ. ອັນນີ້ສຳຄັນເນາະ, ຄັນເຮົາສະເໜີໂຕ ເຮົາກໍຈະບໍ່ໄດ້ຢູ່ໃນກຸ່ມທີ່ຖືກເນລະເທດອອກນອກປະເທດ. ອີງຕາມແຈ້ງການຂອງສະຖານທູດແຫ່ງ ສປປ ລາວ ປະຈຳສະຫະລັດອາເມລິກາ ສະບັບວັນທີ 25 ກໍຄືມື້ວານນີ້ເນາະ, ອັນແຈ້ງການນີ້ຫາກໍອອກມາໃໝ່ໆ ຫາກໍອອກມາມື້ວານນີ້ ວັນທີ 25 ມີນາ 2025 ໄດ້ລະບຸວ່າ ໃນຫຼາຍປີຜ່ານມາ ພົນລະເມືອງລາວໄດ້ເດີນທາງເຂົ້າມາທ່ອງທ່ຽວ, ຢ້ຽມຢາມ ແລະ ສຶກສາຮ່ຳຮຽນຢູ່ສະຫະລັດອາເມລິກາ ເປັນຈຳນວນເພີ່ມຂຶ້ນໃນແຕ່ລະປີ, ໂດຍໄດ້ຮັບວີຊາປະເພດຕ່າງໆ ອີງຕາມລະບຽບການຂອງລັດຖະບານສະຫະລັດອາເມລິກາ. ພາຍຫຼັງການຢ້ຽມຢາມ ຫຼື ສຳເລັດພາລະກິດແລ້ວ, ພົນລະເມືອງລາວສ່ວນໃຫຍ່ແມ່ນໄດ້ເດີນທາງກັບປະເທດ. ຫຼາຍຄົນກະຮຽນຈົບແລ້ວ ຫຼືວ່າຢ້ຽມຢາມພີ່ນ້ອງແລ້ວກະກັບປະເທດເນາະ, ທ່ອງທ່ຽວແລ້ວ ແລ້ວກະກັບປະເທດ. ແຕ່ກະມີຈຳນວນບໍ່ໜ້ອຍຍັງສືບຕໍ່ດຳລົງຊີວິດຢູ່ສະຫະລັດອາເມລິກາ ແລະ ບໍ່ກັບຄືນປະເທດ ຍ້ອນສະພາບໃນໂຕ ແລະ ນອກໂຕ. ອັນນີ້ບໍ່ເຂົ້າໃຈປານໃດເນາະ, ອີ່ຫຍັງຄືໃນໂຕ ແລະ ນອກໂຕ ຫຼືວ່າມີການເຈັບປ່ວຍບໍ່ເນາະ ໃນລະຫວ່າງທີ່ໄປທ່ອງທ່ຽວ ຫຼືວ່າໄປຮ່ຳຮຽນ ໄປຢ້ຽມຢາມ ກໍເລີຍຕ້ອງຢູ່ຮັກສາອາການບໍ່ ຫຼືຈັ່ງໃດເນາະ. ອີງໃສ່ມູນເຊື້ອອັນດີໃນການພົວພັນຮ່ວມມືສອງຝ່າຍລາວ-ອາເມລິກາໃນໄລຍະຜ່ານມາ, ລັດຖະບານສະຫະລັດອາເມລິກາກໍໄດ້ເຫັນໃຈ ແລະ ຜ່ອນຜັນໃຫ້ແກ່ພົນລະເມືອງລາວທີ່ຍັງຕົກຄ້າງຢູ່ອາເມລິກາ ໄດ້ຢູ່ນຳຍາດພີ່ນ້ອງ ນັບແຕ່ຕົ້ນປີ 2025 ເປັນຕົ້ນມາ. ລັດຖະບານໃໝ່ຂອງສະຫະລັດອາເມລິກາ ກໍຄືພໍ່ຕູ້ທຣຳເນາະ, ລັດຖະບານໃໝ່ຂອງສະຫະລັດອາເມລິກາໄດ້ຖືສຳຄັນການດຳເນີນນະໂຍບາຍເນລະເທດຜູ້ຢູ່ອາໄສແບບຜິດກົດໝາຍອອກນອກປະເທດ. ກໍຄືຄັນເຮົາຢູ່ແບບຖືກຕ້ອງຕາມກົດໝາຍ ເຮົາກະບໍ່ຕ້ອງກັງວົນເນາະ, ບໍ່ຕ້ອງມີອີ່ຫຍັງກັງວົນ. ຊຶ່ງເຮັດໃຫ້ສະພາບການພາຍໃນອາເມລິກາມີການປ່ຽນແປງຢ່າງໄວວາ, ເພາະພາກສ່ວນກ່ຽວຂ້ອງຂອງອາເມລິກາໄດ້ດຳເນີນມາດຕະການຕ່າງໆ ເປັນຕົ້ນການຈັບກຸມ ແລະ ສົ່ງໂຕຄົນຕ່າງປະເທດທີ່ອາໄສຢູ່ແບບບໍ່ຖືກຕ້ອງອອກນອກປະເທດ ຕາມການອອກຂ່າວທາງສື່ມວນຊົນຕ່າງໆ. ໂອ້ໂຫ ເທົ່າທີ່ເຮົາຕິດຕາມຂ່າວມາ ເຮົາກະເຫັນມາຕະຫຼອດເນາະ. ເຮົາຕິດຕາມພໍ່ຕູ້ທຣຳມາຕັ້ງແຕ່ສະໄໝລາວຫາສຽງພຸ້ນເນາະ, ຈົນເຮົາຮູ້ວ່າລາວເວົ້າມາຕະຫຼອດວ່າ ຄັນແມ່ນເລືອກຕັ້ງ ຄັນແມ່ນລາວໄດ້ກັບມາເປັນຜູ້ບໍລິຫານປະເທດອີກຫັ້ນນະ, ມື້ແລກເລີຍ ສິ່ງແລກເລີຍທີ່ລາວຈະເຮັດມື້ແລກເລີຍກໍຄື ລາວຈະເນລະເທດ ລາວຈະສົ່ງອົບພະຍົບທີ່ຢູ່ ສົ່ງຄົນຕ່າງປະເທດທີ່ຢູ່ໃນສະຫະລັດອາເມລິກາແບບບໍ່ຖືກຕ້ອງຕາມກົດໝາຍ, ໂດຍສະເພາະຜູ້ທີ່ມີຄະດີຕິດໂຕ ອອກນອກປະເທດແບບເລັ່ງດ່ວນ. ສະນັ້ນ ເພື່ອຄວາມປອດໄພຂອງພົນລະເມືອງລາວ, ສະຖານທູດແຫ່ງ ສປປ ລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ຈຶ່ງຮຽກຮ້ອງໃຫ້ພົນລະເມືອງລາວທີ່ອາໄສຢູ່ສະຫະລັດອາເມລິກາແບບບໍ່ຖືກຕ້ອງຕາມລະບຽບ ແລະ ກົດໝາຍ ໃຫ້ພ້ອມກັນທົບທວນ ແລະ ພິຈາລະນາເດີນທາງກັບຄືນປະເທດແບບສະໝັກໃຈໂດຍທັນທີ ເພື່ອຫຼີກລ່ຽງການຖືກຈັບກຸມ, ຄຸມຂັງ ແລະ ຂຶ້ນບັນຊີເນລະເທດອອກນອກປະເທດ. ຖືກບັງຄັບສົ່ງໂຕກັບປະເທດຂອງເຈົ້າ, ເຈົ້າໜ້າທີ່ທາງການຂອງສະຫະລັດອາເມລິກາ. ທັງນີ້ເພື່ອຄວາມປອດໄພ ແລະ ໃນອະນາຄົດຍັງອາດຈະມີໂອກາດເດີນທາງມາສະຫະລັດອາເມລິກາອີກ. ກໍຄືຂໍ້ສະເໜີທີ່ເຮົາເວົ້າໄປໜ້ອຍໜຶ່ງມື້ວານນີ້ແລ້ວເນາະ, ທາງທີ່ດີແມ່ນຄັນເຮົາໄປສະເໜີໂຕ, ຄັນເຮົາສະໝັກໃຈກັບຄືນ, ຢ່າງໜ້ອຍໃນອະນາຄົດເຮົາກໍຈະມີໂອກາດໄດ້ເດີນທາງໄປທ່ອງທ່ຽວ, ໄປຮຽນ ຫຼືວ່າໄປຢ້ຽມຢາມພີ່ນ້ອງຢູ່ອາເມລິກາອີກເນາະ. ກໍຄືເພື່ອຮັກສາໂອກາດບໍ່ໃຫ້ຖືກຕົກຢູ່ໃນບັນຊີເປັນບຸກຄົນ, ກຸ່ມຄົນທີ່ບໍ່ເພິ່ງປາດຖະໜາທີ່ຖືກບັນທຶກເຂົ້າໃນບັນຊີຫ້າມເຂົ້າປະເທດສະຫະລັດອາເມລິກາຕະຫຼອດຊີວິດ. ສຳລັບທ່ານໃດທີ່ມີຈຸດປະສົງຂໍກັບຄືນປະເທດແບບສະໝັກໃຈ, ເຈົ້າໜ້າທີ່ ຫຼື ການຈັດຕັ້ງຈະບໍ່ປັບໃໝໃສ່ໂທດແຕ່ປະການໃດ. ອັນນີ້ກໍຖືວ່າເປັນຂໍ້ແລກປ່ຽນທີ່ດີເນາະ. ຄັນແມ່ນເຮົາຖືກຈັບໄດ້ ເຮົາອາດຈະຖືກປັບໃໝໂດຍການທີ່ແບບເຮົາຢູ່ overstay ຫຼືວ່າເຮົາຢູ່ແບບຜິດກົດໝາຍຫັ້ນນະ, ເຮົາຈະຖືກປັບໃໝຫັ້ນນະ. ອັນນີ້ກໍຖືວ່າເປັນໂອກາດດີໂອກາດໜຶ່ງເນາະ, ຢ່າງໜ້ອຍເຮົາກໍຈະບໍ່ຖືກປັບໃໝ. ສະຖານທູດລາວກຽມພ້ອມຈະໃຫ້ຄຳປຶກສາ ແລະ ຊ່ອຍເຫຼືອທ່ານໃນການກັບຄືນປະເທດ, ຊຶ່ງທ່ານສາມາດຕິດຕໍ່ປະສານຫາພະນັກງານທີ່ຮັບຜິດຊອບໄດ້ດັ່ງລຸ່ມນີ້. ກໍມີເບີໂທລະສັບ ແລ້ວກໍອີເມວເນາະ, ແລ້ວກໍມີແອັບທີ່ພໍ່ຕູ້ທຣຳລາວອອກມາສະເໜີໃຫ້ໃຊ້ຫັ້ນນະ. ກະຕາມນີ້ເນາະພີ່ນ້ອງ, ກະຖ້າເບິ່ງວ່າເຫດການຕໍ່ໄປຊິເປັນຈັ່ງໃດເນາະ. ທາງປະເທດລາວກໍຄືຊິຕຽມຕ້ອນຮັບ ແລ້ວກະຫາບ່ອນຢູ່ບ່ອນເຊົາ. ເທົ່າທີ່ເຮົາໄດ້ຍິນມາຄືຜູ້ທີ່ສະເໜີໂຕກັບມາກ່ອນໜ້ານີ້ ເພິ່ນກໍມີພີ່ນ້ອງເນາະ ທີ່ແລ່ນເອກະສານ ແລ້ວກະຮັບຮອງເອົາເພິ່ນໄປພັກເຊົາຢູ່ນຳຫັ້ນນະ. ເຮົາກະຕ້ອງຕຽມໂຕ ແລ້ວກະຕິດຕໍ່ຫາພີ່ນ້ອງເນາະ, ຕຽມທີ່ຕຽມທາງ ຕຽມບ່ອນຢູ່ອາໄສໄວ້. ເຮົາກັບປະເທດເຮົາເອງຫັ້ນນະ ກະຄືຊິບໍ່ຍາກບໍ່ລຳບາກປານໃດດອກເນາະ. ຄືໃສ່ສະໄໝຕອນເຮົາຍັງນ້ອຍ ເຮົາເປັນອົບພະຍົບ ເຮົາໄປຢູ່ສູນ ຢູ່ສູນເປັນປີເນາະ ເພື່ອເຮົາຊິໄດ້ຜ່ານການສຳພາດ ເພື່ອຊິໄດ້ໄປຮອດອາເມລິກາ. ແລ້ວໄປຮອດອາເມລິກາ ເຮົາກະຕ້ອງໄດ້ຮຽນພາສາ ຕ້ອງໄດ້ເຮັດຜ່ານຂັ້ນຕອນຫຼາຍໆຢ່າງຫັ້ນນະ. ຄັນຊິເວົ້າ ການທີ່ເຮົາສະເໜີໂຕກັບປະເທດເຮົາເອງ ຢ່າງໜ້ອຍມັນກະເປັນປະເທດເຮົາເອງ ເຮົາເວົ້າພາສາເຮົາເອງ ແລ້ວກະມີພີ່ມີນ້ອງ. ເຖິງຈະລຳບາກແດ່ ແຕ່ກະຄືຊິໜ້ອຍກວ່າຕອນສະໄໝທີ່ຫຼາຍໆຄົນເປັນອົບພະຍົບຢູ່ສູນຫັ້ນນະ. ອັນນີ້ຄືຄວາມຄິດຄວາມເຫັນຂອງເຮົາເນາະ, ອັນນີ້ຄືຄວາມຮູ້ສຶກຂອງເຮົາ ແລ້ວກະເທົ່າທີ່ເຮົາຜ່ານເຫດການນັ້ນມາແລ້ວຫັ້ນນະ. ແລ້ວກະເລື່ອງຕໍ່ມາກະຊິ ສະຖານທີ່ທີ່ເຮົາໄປເຮັດໝໍຟັນເນາະ dentist ແລ້ວກະ hotel ທີ່ເຮົາມາພັກເຊົາຢູ່ນີ້.